ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ຍິນດີເຂົ້າສູ່ຊ່ອງວັດທະບານອິນດີ້. ມື້ນີ້ມີເມນູເດັດມື້ນີ້ ກ້ອຍກະປອມໃສ່ໝາກມ່ວງກະຊໍນ້ອຍ ຄັກໆ ແບບອາຫານແບບບ້ານໆເລີຍມື້ນີ້ ຈັດແບບບ້ານໆ ກັບເຮົາຈະມີແບບທີ່ເຮົາເຫັນນີ້ແຫຼະ ມີໜ້ອຍໜຶ່ງ. ມາ ເວົ້າຫຼາຍ ເວົ້າຫຼາຍ ເອົາເລີຍ ເອົາເລີຍ. ຄຳຍັງໄງຈັກບາດດູ. ຄົນເຂົ້າດຽວເລີຍ ຂໍບອກ ໝາກມ່ວງກະຊໍນ້ອຍກັບກະປອມ. ຊ່ວງນີ້ອາດຈະຊອກຍາກໜ້ອຍໜຶ່ງ ເພາະວ່າຊ່ວງນີ້ມີຄົນລ່າຫຼາຍຊ່ວງນີ້. ເມນູທີ່ມາແຮງຊ່ວງນີ້ ກ້ອຍກະປອມ. ມາ ມາ ຈັດຄຳໃຫຍ່ໆຈັກບາດດູ. ມື້ນີ້ກໍມີອັນບ່າວຕົ້ນມາຊ່ວຍມື້ນີ້ ແບບຄັກໆມື້ນີ້. ວານນີ້ຄົນດຽວ ມື້ນີ້ສອງຄົນ. ພວກບິນຕ່ຳຈະມາອີກເຫຼື? ຄັກ. ເລີກໂຮງຮຽນຄືເກົ່າມື້ນີ້ ນອນສວຍໆ. ມາ ຄຳໃຫຍ່ໆຈັກບາດອີກ. ລືມບອກພີ່ນ້ອງວ່າ ກະປອມນີ້ມັນຢູ່ແຄມບ້ານແຄມເຮືອນນີ້ແຫຼະ. ຂອງມາໃໝ່ໆເລີຍ. ເອົາມາກ້ອຍໃສ່ອັນໝາກມ່ວງກະຊໍນ້ອຍນີ້ ເຂົ້າດຽວຂະໜາດ. ຄັກສຸດຄືກ້ອຍກະປອມນີ້ແຫຼະ. ມາ ຈ້ຳເປະລົງບາດໜຶ່ງ. ອາຫານບ້ານໆເນາະ. ເມນູນີ້ເຮັດເອງກິນເອງຄືເກົ່າມື້ນີ້. ໄດ້ບໍ່ຕົ້ນເຮົາ ສີມືຜ່ານຢູ່ຫວາ? ແຊບຫຼາຍເນາະ. ເຮົາໄດ້ກິນສີມືໃຜໄປນີ້ສຸດ. ກູເປັນຕ່ຳອີກແລ້ວ ກູເປັນຕ່ຳອີກແລ້ວພີ່ນ້ອງເອີຍ. ມາເນາະ ຄຳໃຫຍ່ໆໂລດ. ເຕັມປາກເຕັມຄຳຄືເກົ່າພີ່ນ້ອງ. ເອົາພັກກ່ອນ. ຄຳໃຫຍ່ໆ ເຕັມປາກເຕັມຄຳໂລດ. ແລ້ວເຂົ້າໃຫຍ່ໂລດ ເຕັມປາກເຕັມຄຳຄືເກົ່າແຫຼະເນາະ. ມີຫຍັງຫຼາຍ ເຕັມປາກເຕັມຄຳຄືເກົ່າ. ຄຳໃຫຍ່ໆໂລດ. ປະສົມກັບຫອມບົວ. ຢາກຈະບອກ ມັນຈະຫວານໆ ເພາະວ່າຫອມບົວທີ່ມັນອອກດອກມັນຈະຫວານ. ທ່ານພີ່ນ້ອງບາງເທື່ອກໍລອງເບິ່ງ ຫວານໂລດ. ຈ້ຳ ຈ້ຳເປະ ຈັກບາດໜຶ່ງ. ແລ້ວກ້ອຍກະປອມນີ້ບາງຄົນອາດຈະບໍ່ເຄີຍກິນ ເພາະວ່າຄ່ອນຂ້າງຫາຍາກ ແລະ ຫາງ່າຍ. ບາງຄົນອາດຈະບໍ່ເຄີຍກິນແທ້ກະປອມນີ້. ໂອ້ຍ ຜົມເປັນຕ່ຳອີກແລ້ວ. ມາ ຄຳໃຫຍ່ໆ ຈັກບາດດູ. ໂອ້ ພີ່ນ້ອງ. ເຕັມປາກເຕັມຄຳຄືເກົ່າພີ່ນ້ອງ. ມາ ຈ້ຳເປະຈັກບາດເດີ. ແຕ່ບ່າວຕົ້ນເອົາຄຳໃຫຍ່ໆຈັກບາດດູ ໃຫ້ພີ່ນ້ອງເບິ່ງດູ ເອົາຄຳໃຫຍ່ໆຈັກບາດດູ. ຄຳໃຫຍ່ໆ. ປັດເຂົ້າຄຳ ປັດໃຫຍ່ໆ ຈ້ຳເປະລົງ. ເບິ່ງ ເຕັມປາກເຕັມຄຳຄືເກົ່າ. ຂໍບອກເລີຍ ໂຄດແຊບ. ຊີມືຕົວເອງນີ້ໂຄດແຊບ ຊີມືຕົວເອງ. ຍາມມາເດີຖືກໝາກມ່ວງກະຊໍນ້ອຍນີ້ສຸດ. ຍາມເດີສົມບັດນັ້ນ. ມາ ເຕັມປາກເຕັມຄຳຄືເກົ່າ. ຕົວນີ້ກໍຄ່ອນຂ້າງແໜ້ນໜ້ອຍໜຶ່ງລະ. ສຳລັບຂ້ອຍກໍບໍ່ມີຫຍັງຫຼາຍດອກ ຄືເກົ່າຫັ້ນແຫຼະ. ແໜ້ນລະຫວາ? ຄ່ອນຂ້າງແໜ້ນໜ້ອຍໜຶ່ງລະ. ເອົາມາຄຳໃຫຍ່ໆ ຈັກບາດດູ. ກິນແບບສະໃຈໄປເລີຍ. ມາ ມາພີ່ນ້ອງ ມາ. ກອບນອກນຸ້ມໃນ. ຄາວດຽວ. ນີ້ ມາ. ນີ້ກໍເມນູບ້ານໆນີ້ສຸດ. ທຸກຄົນເອົາໄປເຮັດກໍໄດ້ເນາະ. ສຸດຍອດ. ບ່າວໄທບ້ານ ອາຫານແບບບ້ານໆ ໂລດ ຈັດແບບຄັກໆ. ທຸກຄົນຢ່າລືມໃສ່ອັນ ມະມ່ວງ ກສ ໜ້ອຍເນາະ. ຄັນວ່າບໍ່ໄດ້ຊື້ກໍແບບວ່າພາດງານນີ້. ແມ່ນ. ຂ້ອຍກໍຂໍກິນນ້ຳກ່ອນເນາະພີ່ນ້ອງ. ຂ້ອຍກໍຂໍລາໄປກ່ອນເນາະພີ່ນ້ອງເນາະ. ໃຜມັກກໍຝາກກົດໄລກົດແຊ ເພື່ອບໍ່ພາດຄລິບຕໍ່ໄປພີ່ນ້ອງ ວ່າຂ້ອຍເຮັດເມນູໃດ ຖ້າເບິ່ງ ແລະ ຮັບຊົມໄດ້ເລີຍ.